ທ່ານ ສົມວິໄຊ ວົງທິລາດ ຜູ້ສະໝັກໝາຍເລກ 9 ແຂວງຄຳມ່ວນ. ທ່ານ ສົມວິໄຊ ວົງທິລາດ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ. ປີນີ້ເປັນເທື່ອທຳອິດທີ່ເພິ່ນຈະສະໝັກລົງເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ຢູ່ແຂວງຄຳມ່ວນ. ພວກເຮົານຳເອົາປະຫວັດຂອງເພິ່ນມານຳສະເໜີໃຫ້ແຟນຂ່າວ ກໍຄືຊາວແຂວງຄຳມ່ວນ ໄດ້ຮູ້ຈັກເພິ່ນຫຼາຍຂຶ້ນ ກ່ອນຮອດວັນເລືອກຕັ້ງ. ທ່ານ ສົມວິໄຊ ວົງທິລາດ ຜູ້ສະໝັກໝາຍເລກ 9 ເຂດເລືອກຕັ້ງທີ 12 ແຂວງຄຳມ່ວນ. ເກີດເມື່ອວັນທີ 29 ເດືອນ 9 1978 ເກີດທີ່ບ້ານທົ່ງຕູມ ເມືອງຈັນທະບູລີ ແຂວງນະຄອນຫຼວງ, ຊົນເຜົ່າລາວ, ສາສະໜາພຸດ, ທີ່ຢູ່ປັດຈຸບັນ ບ້ານໜອງບົວຄຳ ເມືອງທ່າແຂກ ແຂວງຄຳມ່ວນ. ຊັ້ນຕຳແໜ່ງ ແລະ ໜ້າທີ່ຮັບຜິດຊອບ: ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ. ລະດັບການສຶກສາສາມັນ ມັດທະຍົມຕອນປາຍ. ລະດັບວິຊາສະເພາະ ປະລິນຍາໂທ ນະໂຍບາຍບໍລິຫານລັດ ແລະ ຄຸ້ມຄອງ. ລະດັບທິດສະດີການເມືອງຂັ້ນສູງ. ວັນເດືອນປີເຂົ້າລັດຖະກອນ ວັນທີ 1 ເດືອນ 10 2004. ວັນເດືອນປີເຂົ້າພັກສົມບູນ 18 ເດືອນ 11 2011. ການເຄື່ອນໄຫວໂດຍຫຍໍ້ໃນແຕ່ລະໄລຍະ 1984 ຫາ 1989 ຮຽນຈົບຊັ້ນປະຖົມສົມບູນທົ່ງຕູມ ເມືອງຈັນທະບູລີ ນະຄອນຫຼວງວຽງຈັນ. 1989 ຫາ 1991 ຮຽນຈົບມັດທະຍົມຕອນຕົ້ນ ທີ່ໂຮງຮຽນວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. 1992 ຫາ 1995 ຮຽນຈົບມັດທະຍົມຕອນປາຍ ທີ່ໂຮງຮຽນມັດທະຍົມຕອນປາຍຈັນທະບູລີ ນະຄອນຫຼວງວຽງຈັນ. 1996 ຫາ 2001 ຮຽນຈົບວິຊາສະເພາະຊັ້ນປະລິນຍາຕີ ສາຂາເສດຖະສາດທົ່ວໄປ ຢູ່ມະຫາວິທະຍາໄລແຫ່ງຊາດ. 2004 ຫາ 2006 ເປັນພະນັກງານວິຊາການຢູ່ພະແນກນິຕິກຳ ຢູ່ສູນສົ່ງເສີມການຄ້າລາວ ກະຊວງອຸດສາຫະກຳ ແລະ ການຄ້າ. 2006 ຫາ 2012 ເປັນພະນັກງານຢູ່ກອງເລຂາຄະນະຊີ້ນຳຕິດຕາມໂຄງການຊຸກຍູ້ສົ່ງເສີມການຜະລິດເປັນສິນຄ້າຢູ່ 18 ແຂວງ ກະຊວງອຸດສາຫະກຳ ແລະ ການຄ້າ. 2009 ຫາ 2010 ຮຽນຈົບວິຊາສະເພາະຊັ້ນປະລິນຍາໂທ ສາຂານະໂຍບາຍບໍລິຫານລັດ ແລະ ຄຸ້ມຄອງ ຢູ່ສະຖາບັນຄົ້ນຄວ້າເສດຖະກິດ ແລະ ການເມືອງແຫ່ງຊາດ ນະຄອນຫຼວງເຊອູນ ປະເທດເກົາຫຼີໃຕ້. 2012 ຫາ 2013 ເປັນພະນັກງານລົງກໍ່ສ້າງຮາກຖານ ຊຸກຍູ້ວຽກງານສາມສ້າງ ຢູ່ນະຄອນຫຼວງວຽງຈັນ. 2014 ຫາ 2015 ເປັນຮອງຫົວໜ້າພະແນກພັດທະນາສິນຄ້າ ກົມສົ່ງເສີມ ແລະ ພັດທະນາສິນຄ້າ ກະຊວງອຸດສາຫະກຳ ແລະ ການຄ້າ. 2015 ຫາ 2019 ເປັນຫົວໜ້າພະແນກວາງສະແດງສິນຄ້າພາຍໃນ ແລະ ຕ່າງປະເທດ ກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າ. 2019 ຫາ 2023 ເປັນຮອງຫົວໜ້າກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າ. 2023 ສຶກສາທິດສະດີການເມືອງຂັ້ນສູງ 9 ເດືອນ ຮຸ່ນທີ 2. 2024 ຫາປັດຈຸບັນ ເປັນຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ. ມີຂ່າວດີຈະມາບອກ ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.